ຝົນຕົກກໍປຽກ. ບໍ່ມີບ່ອນນອນ ບ່ອນນອນບໍ່ມີ. ໂອ້ ຫຼີກໄປແຖວນັ້ນແຫຼະເນາະ ຫຼົບໄປແຖວນັ້ນແຫຼະພີ່ນ້ອງ ມັນປຽກ. ລຳບາກ. ເອົາ ສູ້ໆ ນ້ອງ ຄ່ອຍເປັນຄ່ອຍໄປ. ດຽວມື້ໜຶ່ງມັນກະຫຼຸດພົ້ນໄປຫັ້ນແຫຼະ. ດຽວເຮົາຄ່ອຍໆ ຄ່ອຍເຮັດຄ່ອຍຫາ. ເຂົ້າກິນດຽວນີ້ກະສອບໜຶ່ງເທົ່າໃດລະເດີ? ບໍ່ຊື້ສອບ ຊື້ເປັນກິໂລ. ໂອ້ ຊື້ເປັນກິໂລເອົາ. ໂອ້ ມັນບໍ່ໄດ້ເງິນ ຫາເງິນບໍ່ໄດ້ເນາະ. ແບ່ງ ກິນແລ້ວແບ່ງ ຜູ້ໜຶ່ງສ່ຳນີ້ ຜູ້ໜຶ່ງສ່ຳນີ້. ໂອ້ ປັນກັນ ແບ່ງກັນ ປັນກັນກິນ ຜູ້ລະໜ້ອຍ. ໂອ້ ຕາຍ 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 ລຳບາກ. ມື້ຂ້ອຍກໍບໍ່ກິນ ຂ້ອຍໃຫ້ນ້ອງຂ້ອຍກິນ. ເຂົ້າກິນບໍ່ພໍກິນເນາະ ຫາເງິນຊື້ເຂົ້າກິໂລພີ່ນ້ອງ. ສະບາຍດີພີ່ນ້ອງ ເຂດນີ້ບ່າວຈ້ອຍມາເຈີນ້ອງເພິ່ນແບບບັງເອີນພີ່ນ້ອງ. ນ້ອງຄົນນີ້ຊີວິດໜ້າສົງສານຫຼາຍພີ່ນ້ອງ. ໄປຕິດຕາມຮັບຊົມຄລິບກັບບ່າວຈ້ອຍໄດ້ເລີຍພີ່ນ້ອງ. ໂຮງງານກະເປົາ ໂຮງງານກະສອບ. ໂດຍ. ໄດ້ເດືອນເທົ່າໃດເຂົາໃຫ້? ເຂົາໃຫ້ເປັນເດືອນ ຫຼືເປັນວັນ? ເປັນວັນ. ວັນເທົ່າໃດ? ວັນ ຂ້ອຍເອົາເປັນເດືອນ ຂ້ອຍເຮັດໄດ້ເປັນໄງ ຂ້ອຍເຮັດ 100,000. ມື້ໜຶ່ງ? 100,000. ມື້ໜຶ່ງ 100,000 ເດືອນໜຶ່ງກໍ 3 ລ້ານ. ແຕ່ຈັກມື້ເອົາເທື່ອໜຶ່ງ? ເອົາບໍ່ຮອດ ບໍ່ຮອດ ບໍ່ຮອດເດືອນ. ບໍ່ຮອດເດືອນ. ແລ້ວກໍດຽວນີ້ບໍ່ໄດ້ໄປບໍ່ດຽວນີ້? ເອົາ ຄືບໍ່ໄປອີກ? ບໍ່ ເມື່ອຍ. ງານໜັກບໍ່? ບໍ່ ໂອ້ ຂະໜາດຄົນເຮັດໄຮ່ເຮັດນານີ້ຍັງວ່າໜັກພີ່ນ້ອງ ຖ້າບໍ່ເຮັດໄຮ່ເຮັດນາແຮງເລີຍ. ແນະນຳຊື່ແດ່ ນ້ອງຫຍັງເກາະ? ຊື່ສອນ. ສອນ ນ້ອງສອນ. ໂອ້ ເຮືອນຢູ່ໃສເກາະ? ເຮືອນຢູ່ເທິງພຸ້ນ. ຢູ່ເທິງ. ໄກບໍ່? ບໍ່ໄກ. ຫຼັງໃຫຍ່ບໍ່? ເຮືອນກໍ່? ໃຫຍ່ ເຮືອນພໍ່. ເຮືອນພໍ່. ເຮືອນພໍ່ກັບເຮືອນເຈົ້າກໍດຽວກັນເຫຼືອວະ? ເຮືອນຄືກັນ ບໍ່ໃຫຍ່. ນີ້ເພິ່ນມາຫຼິ້ນນຳໝູ່ເພິ່ນ ໝູ່ເພິ່ນກັບນ້ອງຫຼ້າພີ່ນ້ອງ. ຊິໄປໃສຕໍ່ມື້ນີ້? ຫຼິ້ນຢູ່ນີ້. ຫຼິ້ນຢູ່ນີ້. ກັບໝູ່. ບໍ່ມີແຜນໄປໃສເນາະ? ໂອ້ ຝົນຊິຕົກເລີຍພີ່ນ້ອງ ຝົນຕົກແລ້ວນີ້ນະ. ນີ້ກໍເຮືອນນ້ອງຫຼ້າເພິ່ນນະພີ່ນ້ອງ. ຢູ່ເຮືອນເຮັດຫຍັງ? ຢູ່ເຮືອນມີວຽກເຮັດຫຍັງ? ມີ. ເຂົາເຮັດຫຍັງຢູ່ເຮືອນ? ເຮັດກ້ວຍ ສວນກ້ວຍ. ໂອ້ ປູກສວນກ້ວຍ. ສວນກ້ວຍຫຼາຍ. ຝົນຕົກແລ້ວ ຝົນຕົກແລ້ວບັດນີ້. ເຈົ້າບໍ່ໄດ້ໄປເສຍຫຍ້າສວນກ້ວຍຊ້ຳມື້ນີ້? ມື້ນີ້ພັກ ແມ່ບອກວ່າພັກ. ແມ່ເພິ່ນວ່າ ມື້ອື່ນເຮັດ. ມື້ອື່ນເຮັດ ມື້ອື່ນໄປເສຍຫຍ້າຕໍ່. ໂດຍ. ສວນກ້ວຍກວ້າງບໍ່? ກວ້າງ. ກວ້າງເນາະ. ນີ້ນ້ອງສອນພີ່ນ້ອງ. ຢູ່ເຮືອນຈັກຄົນ? ອ້າຍນ້ອງກັນຈັກຄົນ? ຈັກຄົນ? ນ້ອງຂ້ອຍສອງຄົນ ອ້າຍຂ້ອຍຜູ້ໜຶ່ງ ເອື້ອຍຂ້ອຍສອງຄົນ. ໂອ້ ຫຼາຍອີ່ຫຼີຊັ້ນເນາະ ຢູ່ໃນເຮືອນນະເນາະ. ຜູ້ໜຶ່ງເອົາຜົວແລ້ວ. ໂອ້ ຍັງຜູ້ໜຶ່ງ ຜູ້ໜຶ່ງໄປເຮັດວຽກຢູ່ຊານນັ້ນ. ອໍ ນ້ອງຂ້ອຍນ້ອຍສອງຄົນ. ອໍ ຫຼາຍຄົນເນາະ ເຮືອນເຈົ້າເນາະ. ເຈົ້າກໍບໍ່ໄປເຮັດວຽກຢູ່ບໍ່? ບໍ່ເຂົ້າວຽກຢູ່ບໍ່? ບໍ່ ຂ້ອຍອອກແລ້ວ. ອອກເລີຍ ບໍ່ໄຫວ ງານໜັກ. ໄປເຮັດວຽກ ໄປເຮັດເສຍຫຍ້າຢູ່ເຮືອນ. ໂອ້ ເສຍຫຍ້າສວນ ວຽກສວນເອົາເນາະ. ບໍ່ໄດ້ເງິນແຫຼະ ຄັນຊັ້ນ ແມ່ນບໍ່? ເສຍຫຍ້າສວນກັບໄປຮັບຈ້າງໂຕໃດດີ? ໄປຮັບຈ້າງໄດ້ເງິນໃຊ້ຕົວເອງ. ເຮັດຊ່ອຍພໍ່ແມ່. ໂອ້ ເຮັດວຽກສວນຊ່ອຍພໍ່ແມ່ເນາະ. ດີ ດີ ດີ. ໂອ້ ຈົບຫຼາຍ ຈົບຫຼາຍ. ເລືອກທີ່ຈະຊ່ວຍວຽກງານພໍ່ແມ່ຫຼາຍກວ່າໄປຮັບຈ້າງໄດ້ເງິນມາສ່ວນໂຕເນາະ. ຮັບຈ້າງໄດ້ເງິນຢູ່ ແຕ່ກໍຍັງມາແບ່ງໃຫ້ພໍ່ແມ່ຄືເກົ່າຫັ້ນລະ. ຊື້ເຂົ້າ. ອໍ ຊື້ເຂົ້າກິນ. ບໍ່ໄດ້ເຮັດໄຮ່ບໍ່ຊະ? ເຮັດ ເຮັດແຕ່ບໍ່ມີຄົນເຮັດ. ຂ້ອຍກັບແມ່ຂ້ອຍເຮັດ. ໂອ້ ເອົາ ອ້າຍເດ້ ອ້າຍເອື້ອຍບໍ່ໄດ້ເຮັດ? ອ້າຍຢູ່ນຳອ້າຍ ອ້າຍບໍ່ຢູ່ນຳເຮົາ. ຢູ່ນຳເມຍບໍ່? ແມ່ນລາວຢູ່ນຳເມຍບໍ່? ໂດຍ. ອ້າຍເພິ່ນກໍຢູ່ນຳຄອບຄົວຕ່າງຫາກເນາະ. ໂດຍ. ເວົ້າງ່າຍໆວ່າກຳລັງບໍ່ພໍເຮັດໄຮ່ ກໍເລີຍເຮັດສວນ ໄຮ່ບໍ່ໄດ້ເຮັດ ບໍ່ໄດ້ເຂົ້າກິນ ໄປຂາຍກ້ວຍຂາຍຫຍັງມາຊື້ເຂົ້າກິນ. ໂດຍ. ເນາະ. ຂ້ອຍເຮັດກັບແມ່ຂ້ອຍສອງຄົນ. ເຮັດສວນນະ? ພໍ່ຂ້ອຍເຈັບ. ໂອ້ ພໍ່ ເຂົາບໍ່ໄດ້ເຮັດ ເຂົາຢູ່ແຕ່ເຮືອນ. ອໍ ພໍ່ບໍ່ ສະແດງວ່າພໍ່ປ່ວຍຢູ່. ໂດຍ. ພໍ່ປ່ວຍ ກໍເຈັບຊ່ວງ ເຈັບອັນນັ້ນ ອາດຈະເປັນພວກແອວ ເຄັດແອວນັ້ນແຫຼະເນາະ ພີ່ນ້ອງເນາະ. ໄກບໍ່ເຮືອນເຈົ້າ ຍ່າງໄປນີ້ໄກບໍ່? ບໍ່ໄກດອກ. ໂອ້ ບໍ່ໄກ. ບໍ່ໄກເນາະ. ໄປບໍ່ ຫຼືຢູ່ນີ້? ໄປ. ຮະ? ໄປ. ໄປບໍ່ ໄປເຮືອນເຈົ້າ? ໄປ. ເອົາ ໄປເບິ່ງເຮືອນເພິ່ນກ່ອນພີ່ນ້ອງ. ຮອດເຮືອນແລ້ວ? ໂດຍ. ໃສ? ໂອ້ ນີ້ເຮືອນເພິ່ນພີ່ນ້ອງ. ໂອ້ ເອົາພີ້ມາ ເຍົາ ນີ້ເຮືອນນ້ອງ ນ້ອງສອນພີ່ນ້ອງ. ໂອ້ ມື້ນີ້ ໃຈກ້ອງມາໂພນ ພີ້ນີ້ຕາມນ້ອງເພິ່ນມາຮອດເຮືອນແລ້ວພີ່ນ້ອງ. ນີ້ເຮືອນເພິ່ນ ຢູ່ກັນຈັກຄົນເຮືອນນີ້? ຫຼາຍແລ້ວເນາະ. ຫຼາຍ. ໂອ້ ນີ້ບ້ານນ້ອງເພິ່ນເດີພີ່ນ້ອງເດີ. ບ້ານນ້ອງເພິ່ນກໍພໍແລ້ວເນາະ. ໂອ້ ທາງຫຼັງພຸ້ນແມ່ນບໍ່? ທາງຫຼັງນັ້ນກໍ ເຮືອນເຂົາ. ເຮືອນເຂົາ. ຂ້ອຍຢູ່ດິນເຂົາ. ໂອ້ ດິນເຂົາ. ໂດຍ. ເອີ ທາງຫຼັງນີ້ເຮືອນຄົນອື່ນເດ້ພີ່ນ້ອງ. ເຮົາຄິດວ່າ ໂອ້ ນີ້ຜູ້ນີ້ຢືນຢັນອີກສຽງເນາະ ກໍຊິແມ່ນແຫຼະພີ່ນ້ອງ. ນີ້ເຮືອນນ້ອງ ເຮືອນຂອງສາວລາວເພິ່ນພີ່ນ້ອງ. ໄປຂຶ້ນເຮືອນໄປ ຂຶ້ນໄປນັ່ງຫຼິ້ນໜ້ອຍໜຶ່ງ. ເຮົາກໍບໍ່ໄດ້ເຄີຍມາທາງນີ້ ທາງນີ້ຈັກເທື່ອເດ້ພີ່ນ້ອງ. ໂອ້ ຊິຂຶ້ນໄດ້ບໍ່ລະບາດນີ້? ໂອ້ ຢູ່ກັນແບບນີ້ແຫຼະເນາະ. ທຸກຍາກ. ລຳບາກເນາະ. ເຮືອນກະຄ່ອນຂ້າງຈະຊຸດໂຊມເດ້ພີ່ນ້ອງ ເຮືອນລາວກະ. ເຈົ້າກໍນອນນີ້ບໍ່ກາງຄືນກະ ຫຼືໄປນອນເຮືອນ? ນອນຢູ່ເທິງນັ້ນ ຢູ່ລຸ່ມ ຢູ່ລຸ່ມນັ້ນດິນ. ໂອ້ ມີໝ່ອງນອນບໍ່ຢູ່ລຸ່ມກະ? ມີ ມີ ມີເນາະ. ມີຢູ່ນີ້. ໂອ້ ເພິ່ນໄປນອນອີກໝ່ອງໜຶ່ງອີກ ອັນນີ້. ເອົາ ເຮົາວ່າເຮືອນຫຼັງດຽວກັນ ບໍ່ແມ່ນບໍ່? ເຂົານອນເຮືອນເຂົາ ເຂົາເຮັດນັ້ນ. ຂ້ອຍນອນເຮືອນເຂົາ ຂ້ອຍເຮັດກິນນັ້ນ ຂ້ອຍບໍ່ມີບ່ອນນອນ. ອັນນີ້ເຮືອນຄົວໃຜນີ້? ເຮືອນຄົວນີ້. ເຮືອນຄົວຫຼັງນີ້? ໂດຍ. ອໍ ແມ່ນບ່ອນນອນເຮົານີ້ ແມ່ນເຮືອນລາວ. ເຂົ້າໄປໃນພຸ້ນບາດນີ້. ໂອ້ ນີ້ເຮືອນລາວໝູ່ເຮົານີ້. ຂ້ອຍນອນຜູ້ດຽວ. ເຈົ້ານອນຜູ້ດຽວຢູ່ນີ້? ໂດຍ. ນ້ອງຫຼ້າເຂົ້າໄປ ນ້ອງຫຼ້າເຂົ້າໄປ ນັ່ງນຳກັນຢູ່ໃນ. ເຮືອນໃຫຍ່ໆນັ້ນນະ ເຮືອນ ເຮືອນເຂົາ ເຂົາໃຫ້ຂ້ອຍນອນນີ້ ເຂົາເຮັດກິນ. ໂອ້ ເຂົາເຮັດກິນຢູ່ນີ້ແຫຼະ ເຂົາໃຫ້ເຈົ້ານອນນີ້. ໂດຍ. ເປັນພີ່ນ້ອງກັນບໍ່ກັບເຮືອນຫຼັງນີ້? ໂດຍ. ໂດຍ. ແມ່ນ. ເປັນ ເປັນພີ່ນ້ອງກັນ. ນ້າຊິລາວພີ່ ວຽກກັນນ້າສາວ. ນ້ອງສາວ. ນ້າສາວ. ໂດຍ ນ້າສາວ. ນ້າສາວມານອນເຮືອນຫຼັງໃຫຍ່ນີ້ ເປັນເຮືອນນ້າສາວ. ໂຕເຮືອນເຈົ້າຂຶ້ນເມື່ອກີ້ນີ້ເຮືອນເຈົ້າເອງ. ໂດຍ. ແຕ່ວ່າໄປດິນເຂົາເນາະ. ແມ່ນ. ແມ່ນບໍ່? ຖືກບໍ່? ດິນເຂົາຂ້ອຍຢູ່. ດິນເຂົາເບິດ. ເຮືອນໂຕເຮົາຂຶ້ນທຳອິດນັ້ນເຮືອນເຈົ້າເອງ. ໂດຍ. ເຮືອນພໍ່ແມ່ເຈົ້າໝົດ. ເອີ ຂ້ອຍຢູ່ກັບພໍ່ກັບແມ່ ແມ່ໄປເຮັດມັນ. ບາດນີ້ ພໍ່ໄປເຮັດສວນກ້ວຍ. ແລະດິນນະກໍດິນນ້າສາວເຈົ້າປູກເຮືອນຢູ່ເນາະ. ໂດຍ ກໍໃຫ້ຢູ່. ກໍໃຫ້ຢູ່. ຊິເຮັດຫຼັງໃໝ່ກໍບໍ່ໄດ້ອີກ. ເຂົ້າກິນກໍບໍ່ມີ. ແລ້ວກໍມານອນນີ້ ເຈົ້າເປັນຜູ້ສາວເດ້ ເພາະວ່າຫຼາຍຄົນຢູ່ຫັ້ນ. ບໍ່ມີບ່ອນນອນ. ໂອ້. ໂອ້ ບໍ່ມີໝ່ອງນອນ ມານອນກັນບໍ່ໝົດ. ເບິ່ງໄລ່ເບິ່ງດູຈັກຄົນ ໄລ່ເບິ່ງດູຈັກຄົນ ເຈົ້າລອງນັບເບິ່ງດູ. ນ້ອງຂ້ອຍ ນ້ອງຂ້ອຍນີ້ ນ້ອງ ຕົວນ້ອຍໆ ເຈົ້າລອງນັບ ເອົາມືນັບເບິ່ງດູວ່າ ນ້ອງສອງຄົນ ສອງຄົນ ເອື້ອຍມັນສອງຄົນ ເປັນສີ່ ຜູ້ໜຶ່ງມັນເອົາຜົວແລ້ວ ຜູ້ເອື້ອຍ ກໍໄປຢູ່ເຮືອນຜົວແລ້ວ. ໂດຍ ໂດຍ ກະນ້ອງສອງ ເອື້ອຍຜູ້ໜຶ່ງ ກໍເປັນສາມ ອ້າຍຜູ້ໜຶ່ງ ເປັນສີ່ ສີ່ແລ້ວ ເອົາເມຍແລ້ວ ອ້າຍກໍໄປຢູ່ເຮືອນເມຍແລ້ວ. ຢູ່ເຮືອນຜູ້ດຽວນັ້ນ ບໍ່ທັນ ຍັງບໍ່ທັນແຕ່ງ. ໂດຍ ໂອ້ ກໍຍັງຢູ່ນຳກັນ ເອົາເມຍມານຳ. ປະມານສາມ ສີ່ ຫ້າຄົນແລ້ວ. ໂດຍ ຫົກທັງເຈົ້າ ເຈັດພໍ່ແມ່ ແປດ ປະມານແປດຄົນໃນເຮືອນຫຼັງດຽວກັນ. ນ້ອງເພິ່ນກໍເລີຍບໍ່ມີທີ່ນອນແບບ ທີ່ຢູ່ແບບນານີ້ທີ່ດີນະ ກໍມານອນເຮືອນຄົວເຂົາ. ບໍ່ມີບ່ອນນອນ. ຄືບໍ່ໄປນອນເຮືອນໝູ່ຊະ ໝູ່ໃນບ້ານນີ້? ໝູ່ບໍ່ຢາກໃຫ້ນ້ອງນອນ. ໂອ້ ບໍ່ມີໝູ່ແບບສະໜິດເນາະ ກໍເລີຍບໍ່ມີໝູ່ນອນແບບຄືໄປນອນເຮືອນຜູ້ນັ້ນຜູ້ນີ້ນະພີ່ນ້ອງ. ນ້ອງເພິ່ນກໍເລີຍມານອນໃນເຮືອນຄົວນີ້ ເຮືອນຄົວເຂົາ. ກາງຄືນລະມານອນ ນອນຈັກຄົນນອນນີ້? ໜຶ່ງຄົນ. ຜູ້ດຽວ ບໍ່ຢ້ານບໍ່ນອນຜູ້ດຽວ? ຄືບໍ່ເອົາໝູ່ມານອນນຳ? ເຂົາຢາກນອນ ຂ້ອຍ ເຂົາບໍ່ຢາກນອນເນາະ. ໂອ້ ນີ້ແຫຼະພີ່ນ້ອງ ບ່ອນນອນຂອງສາວລາວ ບ່ອນນອນຂອງນ້ອງສອນເພິ່ນພີ່ນ້ອງ ບ່ອນນອນຂອງນ້ອງສອນເພິ່ນ. ນອນຢູ່ນີ້ແຫຼະພີ່ນ້ອງ ກາງຄ່ຳກາງຄືນ ນອນໃນເຮືອນຄົວ ເອົາເຮືອນຄົວເປັນທີ່ນອນ. ໂອ້ເນາະ ເຫັນຄວາມລຳບາກແຕ່ລະຄົນແລ້ວເນາະ ບາງຄົນກະມີຄວາມລຳບາກແຕກຕ່າງກັນເນາະ. ຮ້ອນແລ້ວເນາະນ້ອງເນາະ ຍາມຮ້ອນນີ້ກໍຮ້ອນແລ້ວເນາະ. ເຫັນຄວາມລຳບາກຂອງນ້ອງເພິ່ນແລ້ວ ໂອ້. ຝົນຕົກກໍປຽກ ບໍ່ມີບ່ອນນອນນີ້ ນອນຢູ່ນີ້. ໂອ້ ຫຼີກໄປແຖວນັ້ນແຫຼະເນາະ ຫຼົບໄປແຖວນັ້ນແຫຼະພີ່ນ້ອງ ມັນປຽກ. ລຳບາກ ລຳບາກເນາະນ້ອງເນາະ ບາງຄົນກໍມີທີ່ຢູ່ທີ່ນອນໜາແໜ້ນແລ້ວ ອັນນີ້ລຳບາກພີ່ນ້ອງ ໜ້າເຫັນໃຈເພິ່ນຢູ່. ຮ້ອນເດ້ພີ່ນ້ອງ ຢູ່ນີ້ ມັນ ອັນນີ້ຜ້າໃບເດ້ພີ່ນ້ອງ ເພິ່ນແອ້ມຝານີ້ ຜ້າໃບ ແລ້ວກໍມຸງດ້ວຍສັງກະສີ ຂະໜາດເປັນປ່ອງ. ໄຟຟ້າກໍບໍ່ມີບໍ່? ບໍ່ມີ. ໂອ້ ບໍ່ໃຫ້ເວົ້າເລີຍ ສ່ຳຢູ່ໃນຖ້ຳແລ້ວ ບັດກາງຄືນມານີ້ເນາະ. ໄຟຟ້າບໍ່ມີມັນກໍມືດແລ້ວເນາະ. ປະ ພາກັນອອກ ບັດນີ້ຮ້ອນແລ້ວພີ່ນ້ອງ. ອອກມານອກພີ່ນ້ອງ ຢູ່ຫັ້ນມັນຮ້ອນເດ້ພີ່ນ້ອງ. ອັນນີ້ເຮືອນນ້າສາວລາວ ອັນນີ້ເຮືອນພໍ່ຂອງພໍ່ເນາະ ເຮືອນຂອງນ້ອງສອນເພິ່ນ ແລະດິນນີ້ເປັນດິນຂອງນ້າສາວເນາະ. ໂອເຄ ຮູ້ເລື່ອງ. ແລ້ວເພິ່ນໄປນອນຢູ່ເຮືອນຄົວຢູ່ຫັ້ນພີ່ນ້ອງ ແຈພຸ້ນ ໄປນອນເອົາເຮືອນຄົວເປັນຫ້ອງນອນເນາະ. ສະພາບກັບພີ່ນ້ອງເອີຍ ຍ່າງມາພີ້ເດີ. ລາວກໍພໍແລ້ວເນາະ ຄວາມລຳບາກຂອງນ້ອງເພິ່ນ. ຖືວ່າເຮືອນເພິ່ນນີ້ບໍ່ມີໄຟໃຊ້ເລີຍເນາະ ໄຟກໍບໍ່ໄດ້ໃຊ້ເລີຍເນາະ. ຢູ່ມືດ ຢູ່ມືດ. ເຮືອນນີ້ເດ້ຊັ້ນ ມີບໍ່ໄຟ? ມີ ຕໍ່ຈາກນ້າສາວເນາະ. ແຕ່ວ່າຫ້ອງນອນເພິ່ນນີ້ພີ່ນ້ອງ ທາງພຸ້ນນະບໍ່ມີ. ກໍພໍໄດ້ຮູ້ເປັນຂ່າວເປັນຄາວເນາະພີ່ນ້ອງເນາະ. ນີ້ເຮືອນນີ້ຝົນຕົກກໍເປີດໝົດ. ຝົນຕົກກໍຖືກໝົດເລີຍເນາະ ປຽກໝົດ. ມື້ກິນກໍກິນ ເຂົ້າບໍ່ມີບໍ່ກິນ. ມື້ອົດມື້ຢາກ ມັນຫຼາຍຄົນເນາະ. ມື້ມີກິນກໍມີ ມື້ບໍ່ມີກໍບໍ່ມີ. ເອົາ ສູ້ໆ ນ້ອງ ຄ່ອຍເປັນຄ່ອຍໄປ. ດຽວມື້ໜຶ່ງມັນກະຫຼຸດພົ້ນໄປຫັ້ນແຫຼະ. ດຽວເຮົາຄ່ອຍໆ ຄ່ອຍເຮັດຄ່ອຍຫາ. ລຳບາກເດ້ ລົດຂີ່ກໍບໍ່ມີ. ຄົນຫຼາຍຢູ່ ແຕ່ຍັງຂາດຜູ້ນຳເນາະ. ຕ່າງຄົນກໍຕ່າງດີ້ນລົນຂອງໃຜຂອງລາວພີ່ນ້ອງ. ເອົາ ສູ້ນ້ອງ ສູ້ໆ ອົດເອົາ. ນີ້ແຫຼະພີ່ນ້ອງ ຄວາມລຳບາກ ຫາກິນຍາກເດ້ເນາະ ເພື່ອຊິໄດ້ເນາະ ມີແຕ່ແມ່ເດ້ ມີແຕ່ແມ່ ແມ່ແຫຼະເປັນຫຼັກພີ່ນ້ອງ ເພື່ອຊິໄດ້ເງິນມາຊື້ເຂົ້າກິນເນາະ. ເຂົ້າກິນດຽວນີ້ກໍສອບໜຶ່ງເທົ່າໃດລະເດ? ຍັງບໍ່ຊື້ສອບ ຊື້ເປັນກິໂລ. ໂອ້ ຊື້ເປັນກິໂລເອົາ. ໂອ້ ມັນບໍ່ໄດ້ເງິນ ຫາເງິນບໍ່ໄດ້ເນາະ. ກະສອບໜຶ່ງກະບໍ່ແມ່ນ 7-8 ແສນແລ້ວບໍ່? ບ່າວຈ້ອຍບໍ່ໄດ້ຊື້ດົນແລ້ວພີ່ນ້ອງ. 7-8 ແສນນີ້ກະຫາເງິນພໍແຮງເພື່ອຊິໄດ້ເນາະ. ຖືວ່າບໍ່ມີຄວາມສາມາດຊື້ເປັນສອບໄດ້. ໂດຍ. ຊື້ແຕ່ເປັນກິໂລ. ຊື້ເທື່ອລະຈັກໂລຊະ? ຄັນມີເງິນກະ 2 ໂລ 3 ໂລ. ໂອ້. ຄັນບໍ່ມີເງິນກະໂລໜຶ່ງ. ໂລໜຶ່ງ ກິນໝົດເຮືອນເລີຍໂລໜຶ່ງນະ. ແມ່ຈັ່ງພໍກັນກິນ. ກິນແບ່ງ ກິນແລ້ວແບ່ງ ຜູ້ໜຶ່ງສ່ຳນີ້ ຜູ້ໜຶ່ງສ່ຳນີ້. ໂອ້ ປັນກັນ ແບ່ງກັນ ປັນກັນກິນ ຜູ້ລະໜ້ອຍ. ໂອ້ ຕາຍ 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 ລຳບາກ. ມື້ຂ້ອຍກໍບໍ່ກິນ ຂ້ອຍໃຫ້ນ້ອງຂ້ອຍກິນ. ເຂົ້າກິນບໍ່ພໍກິນເນາະ ຫາເງິນຊື້ເຂົ້າກິໂລພີ່ນ້ອງ. ໄປຫາເງິນ ເຈົ້າຫາເງິນໄດ້ ພາກັນໄປຫາເຮັດໄດ້? ກໍຫາປີບ ຫາປີບ ໄດ້ 50 60 ຊື້ເຂົ້າ. ຂາຍໝາກປີກ້ວຍເນາະ ປີກ້ວຍພີ່ນ້ອງ ເພິ່ນໄປເກັບປີກ້ວຍມາແຕ່ສວນ ແລ້ວໄປຂາຍ ໄດ້ຢູ່ປະມານ 50-60 ພັນ. ຊື້ເຂົ້າ ຊື້ເຂົ້າ ໃຫ້ແມ່ກິນ ພໍກິນ. ຊື້ເຂົ້າກິໂລ ກິໂລ 50,000 ກີບ ປະມານ 2 ໂລເນາະ ໄດ້ 2 ໂລ. ກິນໄດ້ຈັກມື້ 2 ໂລນີ້? ກໍມື້ດຽວ. ມື້ດຽວ? ມື້ດຽວ. ມື້ໜ້າຫາໃໝ່ອີກ. ຫາແບບນີ້ ແບບນີ້ ກິນແບບນີ້. ຄືບໍ່ໄປຮັບຈ້າງເລີຍ ກໍແບບນັ້ນນ້ອງ? ເຂົາ ເຂົາບໍ່ຮັບບໍ່? ເຂົາເອົາແຕ່ຜູ້ໃຫຍ່ໆ. ໂອ້ ເຂົາເອົາຜູ້ກຳລັງໃຫຍ່ ໆ ຜູ້ນ້ອຍກໍບໍ່ເອົາ. ລຳບາກເນາະ. ເອົາ ສູ້ໆເດີນ້ອງເດີ ນ້ອງສອນພີ່ນ້ອງ. ຄອບຄົວຍາກຈົນອີກຄອບຄົວໜຶ່ງໃນເມືອງເຊໂປນ ແຂວງສະຫວັນນະເຂດພີ່ນ້ອງ. ຄອບຄົວຫຼາຍຄົນພີ່ນ້ອງເນາະ. ນີ້ເຮືອນເພິ່ນດ້ານຫຼັງພີ່ນ້ອງ ບ້ານເພິ່ນດ້ານຫຼັງ. ຫາເງິນຊື້ເຂົ້າກິໂລກິນສູ່ແມ່ກິນພີ່ນ້ອງ. ໄດ້ເຂົ້າມາໂລໜຶ່ງ ກໍແບ່ງປັນກັນ ຜູ້ລະປັ້ນ ຜູ້ລະປັ້ນ ແບ່ງກັນກິນ. ນ້ອງເພິ່ນກໍຢ້ານນ້ອງສາວກິນບໍ່ອີ່ມກໍອົດເອົາ. ອົດເອົາ. ໂອ້. ສາມສີ່ມື້ຂ້ອຍອົດ ສາມສີ່ມື້. ໂອ້. ອົດ. ໂດຍ ໂດຍ ໂດຍ. ເອົາ ສູ້ເດີນ້ອງເດີ ສູ້ເດີ. ເປັນກຳລັງໃຈໃຫ້ພີ່ນ້ອງ. ໂອ້ຍ ໜ້າສົງສານເນາະ. ບ່ອນນອນເພິ່ນກໍຄືເຫັນແລ້ວພີ່ນ້ອງ ໄປນອນຢູ່ເຮືອນເຂົາອີກ ນອນເຮືອນຄົວເຂົາເປັນບ່ອນນອນ. ໂອ້. ຝົນຕົກແບບນີ້ຂ້ອຍບໍ່ມີບ່ອນນອນ. ຄັນຝົນຕົກນີ້ບໍ່ມີບ່ອນນອນເລີຍ ລຳບາກເລີຍເນາະ. ມັນປຽກເນາະ ບໍ່ມີທີ່ຫຼົບພີ່ນ້ອງ. ໂດຍ ໂດຍ ໂດຍ. ເອົາ ຂໍໃຫ້ໂຊກດີເດີ. ເຮົາປ່ອຍຄລິບ ດຽວເອົາຄລິບໄປລົງ ເຜື່ອມີຜູ້ໃຫຍ່ໃຈບຸນເພິ່ນມີນ້ຳຈິດນ້ຳໃຈຊ່ວຍເຫຼືອແບ່ງປັນເດີ. ອັນນີ້ນ້ອງສອນເດີພີ່ນ້ອງເດີ. ໂອເຄເນາະພີ່ນ້ອງເນາະ ກະສຳລັບເລື່ອງລາວຂອງນ້ອງສອນເນາະ ທີ່ເຮົາໄດ້ປະສົບພົບພໍ້ພີ່ນ້ອງ ກໍໜ້າສົງສານອີກເຄສໜຶ່ງພີ່ນ້ອງເນາະ. ໂອ້ ເຮືອນເພິ່ນກະລຳບາກຫຼາຍເນາະພີ່ນ້ອງເນາະ. ອັນນີ້ເປັນແສເປັນສາວ ພັດໄປຢູ່ໄປນອນອີກບ່ອນໜຶ່ງເນາະພີ່ນ້ອງເນາະ ໄປນອນໃນເຮືອນຄົວ ໂດຍໃຊ້ເຮືອນຄົວເຂົາເປັນທີ່ຫຼັບນອນພີ່ນ້ອງເນາະ. ກໍໜ້າສົງສານອີກເລື່ອງລາວໜຶ່ງພີ່ນ້ອງເນາະ ເຄສໜຶ່ງ. FC ໃຈບຸນ ຫຼືຜູ້ຊົມທີ່ຮັບຊົມທາງຕ່າງປະເທດ ຫຼືພາຍໃນນະພີ່ນ້ອງເນາະ ຢາກຊ່ວຍເຫຼືອ ຢາກແບ່ງປັນ ຢາກມີນ້ຳຈິດນ້ຳໃຈໃຫ້ນ້ອງເພິ່ນ ຕິດຕໍ່ເຂົ້າມາໄດ້ເດີພີ່ນ້ອງເດີ. ດຽວບ່າວຈ້ອຍຈະເປັນສະພານບຸນໃຫ້ ນຳມາມອບໃຫ້ນ້ອງເພິ່ນເນາະພີ່ນ້ອງເນາະ. ບໍ່ວ່າຈະໃກ້ຫຼືໄກ ຄືນະປັດຈຸບັນນີ້ເຮົາກໍເຮັດຢູ່ຄືເກົ່າເນາະ ຍັງເປັນສະພານບຸນໃຫ້ຕະຫຼອດເນາະພີ່ນ້ອງເນາະ ຍັງຮັບໃຊ້ FC ໃຈບຸນຢູ່ຄືເກົ່າພີ່ນ້ອງເນາະ. ເອົາລະພີ່ນ້ອງ EP ນີ້ບ່າວຈ້ອຍຂໍຈົບໄວ້ສ່ຳນີ້ກ່ອນເນາະ ພົບກັນໃໝ່ໃນ EP ໜ້າ. ສຳລັບ EP ນີ້ສະບາຍດີ.